ະບາຍດີ, ມາພົບກັນອີກແລ້ວໃນຄລິບນີ້. ເຊິ່ງຄລິບນີ້ພວກເຮົາຈະມາອະທິບາຍກ່ຽວກັບຄຸນສົມບັດຂອງການປະຖົມພະຍາບານ, ເຊິ່ງຈະມີຢູ່ເຈັດຂໍ້ໃຫຍ່ໆ ກໍຄື ໜຶ່ງ, ຕ້ອງເປັນຜູ້ທີ່ສັງເກດການໃຫ້ຖີ່ຖ້ວນ ແລະ ວ່ອງໄວທີ່ສຸດເຖິງສະພາບຂອງຄົນເຈັບ, ໝາຍເຖິງວ່າເວລາຄົນເຈັບໄດ້ຮັບອຸບັດຕິເຫດ ຫຼືວ່າມີໂລກໄພໄຂ້ເຈັບມາແລ້ວ ກໍຕ້ອງໄດ້ສັງເກດຢ່າງລະອຽດ ເພື່ອບໍ່ຂາດຕົກບົກຜ່ອງໃນການປິ່ນປົວ. ສອງ, ຕ້ອງເປັນຜູ້ທີ່ຄົ້ນຄວ້າ, ໝາຍເຖິງວ່າຕ້ອງຮູ້ຈັກຄົ້ນຄວ້າລົງເລິກໃຫ້ເຫັນວ່າສາເຫດເກີດມາຈາກອັນນັ້ນ, ພະຍາດໂຕນີ້ເກີດມາຈາກສາເຫດນັ້ນແບບນີ້. ສາມ, ຕ້ອງເປັນຜູ້ທີ່ຊຳນານ, ໝາຍເຖິງວ່າເກີດຈາກຄວາມລຶ້ງເຄີຍ, ຕ້ອງໝັ່ນເຮັດໃຫ້ ຝຶກໃຫ້ຕົນເອງມີຄວາມລຶ້ງເຄີຍ ຈຶ່ງຈະເປັນຜູ້ທີ່ຊຳນານ. ສີ່, ຕ້ອງມີຄວາມຍິ້ມແຍ້ມແຈ່ມໃສໃນການເຮັດວຽກງານຂອງຕົນເອງ. ແນ່ນອນວ່າການປະຖົມພະຍາບານກໍເປັນການບໍລິການດ້ານໜຶ່ງ ເຊິ່ງຈະຕ້ອງມີຄວາມຍິ້ມແຍ້ມແຈ່ມໃສ ເພື່ອໃຫ້ຄົນທີ່ມາປິ່ນປົວນຳກໍຮູ້ສຶກສະບາຍໃຈ. ແລະ ຫ້າ, ຕ້ອງອະທິບາຍຢ່າງແຈ່ມແຈ້ງໃຫ້ຜູ້ທີ່ຊ່ວຍວຽກເຮົາ. ແນ່ນອນວ່າການເຮັດວຽກຈະຕ້ອງ ຄົນຄົນໜຶ່ງຈະບໍ່ສາມາດເຮັດວຽກສຳເລັດໄດ້ເລີຍ, ຕ້ອງມີຜູ້ຊ່ວຍ ຫຼືວ່າເຮັດເປັນກຸ່ມ. ເຊິ່ງການອະທິບາຍວຽກໃຫ້ຄົນອື່ນຮັບຮູ້ນັ້ນ ກໍເປັນການຊ່ວຍແບ່ງເບົາພາລະ ແລະ ກໍໃຫ້ວຽກງານລຸລ່ວງໄປດ້ວຍດີ. ຂໍ້ຫົກ, ຕ້ອງເປັນຄົນຜ່ານຜ່ານານາປະການໃນເວລາໃຫ້ການປິ່ນປົວຢູ່, ກໍໝາຍເຖິງວ່າ ບໍ່ວ່າຈະເຈີອຸບັດຕິເຫດທີ່ໜ້າຢ້ານກົວ ສະຫຍົດສະຫຍອງມາ ກໍຕ້ອງໄດ້ທຳການປິ່ນປົວດ້ວຍຈິດໃຈ. ແລະ ຂໍ້ສຸດທ້າຍເປັນອັນສຳຄັນເລີຍ ກໍເວົ້າເຖິງຕ້ອງຕັດສິນໃຈປິ່ນປົວຄົນເຈັບເພື່ອຄວາມປອດໄພຂອງເຂົາເຈົ້າ. ເພາະວ່າມັນເປັນຈັນຍາບັນຂອງການປິ່ນປົວເລີຍ ກໍຄືຕ້ອງເຮັດໃຫ້ສຸດຄວາມສາມາດເພື່ອຊ່ວຍຊີວິດຄົນອື່ນ. ແລະ ທັງໝົດນີ້ກໍແມ່ນຄຸນສົມບັດຂອງການປະຖົມພະຍາບານ. ແລະ ຂໍ້ມູນທັງໝົດນີ້ກໍໄດ້ມາຈາກປຶ້ມວິຊາການປະຖົມພະຍາບານ ໂດຍ ດຣ. ຄຳພອນ ສຸວັນນະວົງ. ແລະ ສຸດທ້າຍນີ້ ຖ້າຫາກຜິດພາດປະການໃດ ກໍຕ້ອງຂໍໂທດຂໍອະໄພ ແລະ ຫວັງວ່າຄລິບນີ້ຈະສາມາດໃຫ້ປະໂຫຍດແກ່ຄົນອື່ນບໍ່ຫຼາຍກໍໜ້ອຍ. ຂໍຂອບໃຈ.